EP 2 ກັບຄຣິສມາດ 2025 ຂອງອາລິສໃນປີນີ້ ຢູ່ທີ່ງານປັອບມາດ ໜ້າສະຫຍາມພາລາກອນ. ພໍດີຕອນທີ່ເຮົາມາຮອດ ເຂົາເຈົ້າກຳລັງມີໂຊເຕັ້ນ, ຈັ່ງໃດກໍໄດ້ມາແລ້ວເນາະ ກໍຢາກມາເກັບຄອນເທັນໃຫ້ກັບຫຼາຍໆຄົນໄດ້ເບິ່ງນຳກັນ. ຄືແຕ່ລະຫ້າງແຕ່ລະກິດຈະກຳຈະບໍ່ຊ້ຳກັນເລີຍ, ຄື EP ທຳອິດທີ່ເຮົາພາໄປເນາະ ຕົວນັ້ນຈະເປັນເຊັນທຣັນເວີລແມ່ນບໍ່ ຈະເປັນທີມຂອງດິສນີແລນ, ແຕ່ວ່າຕົວນີ້ຈະເປັນສະຫຍາມພາລາກອນ ຈະຈັດເປັນທີມປັອບມາດ ແລ້ວກໍການສະແດງກໍບໍ່ຄືກັນ. ແລະມື້ທີ່ເຮົາໄປເນາະ ໂຕໜ້າສະຫຍາມພາລາກອນນີ້ນະ ຈະຄົນບໍ່ຫຼາຍເທົ່າເຊັນທຣັນເວີລເນາະ. ຄັນຜູ້ໃດຊິມາໃນຊ່ວງວັນທີ 26 27 28 ຄົນກໍໜ້າຈະບໍ່ຫຼາຍຂະໜາດນີ້ແລ້ວເນາະ, ເພາະວ່າມື້ນີ້ເຮົາມາແມ່ນວັນທີ 25 ເປັນມື້ຄຣິສມາດເລີຍເດ້. ຄົນກໍເລີຍວ່າຢາກວ່າຫຼາຍວ່າຫຍັງແດ່ໜ້ອຍໜຶ່ງເນາະ. ແລ້ວເຂົາເຈົ້າກໍຈະມີໂຊນເປັນແບບຈັດໂຊບັນດານ້ອງໆລາບູບູເນາະ, ແລ້ວເພິ່ນກໍຈະມີຫຼາຍຄໍເລັກຊັນແຮງ. ຖ້າໃຜທີ່ເປັນແຟນຄລັບຂອງລາບູບູ ຫຼືວ່າເປັນນັກສະສົມນະ ບອກເລີຍວ່າເຂົ້າໄປນີ້ມີລົ້ມລະລາຍ. ໂຊກດີ ຂໍ້ດີຂອງເຮົາກໍຄືລູກສາວອາລິສນີ້ນະ ເພິ່ນບໍ່ໄດ້ແມ່ນແຟນຄລັບຂອງລາບູບູແບບຂະໜາດນັ້ນເນາະ, ກໍແບບມີແຕ່ເບິ່ງຊື່ໆ, ແຕ່ວ່າໃຈແທ້ທີ່ນາງຢາກມາມື້ນີ້ກໍຄືຊິຮູ້ລະເນາະ. ໃສ່ຊຸດມາເຕັມຍົດຂະໜາດນີ້ເນາະ ກໍຕ້ອງເປັນແຟນຄລັບຂອງເອລຊາຢູ່ແລ້ວ. ກໍເລາະເບິ່ງພໍປະມານເນາະ, ເບິ່ງຫຼາຍດຽວຊິຢາກໄດ້ເນາະ ເພາະວ່ານ້ອງໆໜ້າຮັກແຮງ. ແລ້ວກໍອອກມາຫຼິ້ນທາງດ້ານນອກ ເພາະວ່າຕອນນີ້ເຂົາເຈົ້າກຳລັງມີປ່ອຍປຸມເປົ້າເນາະ, ແລ້ວກໍຈະມີເປັນປ່ອຍຟອງສະໂນທີ່ເປັນແບບຄ້າຍໆຄືຫິມະຫັ້ນນະ. ແລ້ວພໍແຕ່ເຂົາເຈົ້າເປີດປຸບເນາະ ລູກສາວອາລິສມື້ນີ້ແນ່ນອນເພິ່ນຮັບບົດເປັນເອລຊາ ເພິ່ນກໍບໍ່ພາດເນາະ ໄປຫຼິ້ນສະໂນໃຫ້ແບບສົມໃຈໄປເລີຍ ຖືກອົກຖືກໃຈຢ່າງໃຫຍ່. ມື້ນີ້ຕ້ອງຍົກໃຫ້ນາງ ຕັ້ງແຕ່ຕື່ນນອນ 8 ໂມງເຊົ້າຈົນເທົ່າ 10 ໂມງແລງ ບໍ່ມີແຜ່ວເລີຍ. ກ່ອນຈະກັບບ້ານມານອນເນາະ ແລະແມ່ກໍຕ້ອງດູແລຕົວເອງດ້ວຍການບຳລຸງຜິວໜ້າກ່ອນນອນເຊັ່ນກັນ. ນອນໜ້ອຍນອນເດິກ ໜ້າດຳໜ້າໂຊມ ບໍ່ຕ້ອງຫ່ວງ, ໃຊ້ຕົວນີ້ກ່ອນນອນເນາະ. ຜູ້ໃດທີ່ວ່າມີບັນຫາເລື່ອງຝ້າ ໜ້າດຳໜ້າໝອງຄລ້ຳ ທາກ່ອນນອນເປັນປະຈຳ ຕື່ນມາໜ້າຈະໄດ້ຂາວໃສ.